ສະບາຍດີ ສະບາຍດີ. ມື້ນີ້ມາຕັດຕົ້ນໄມ້ ເຮັດຣູມໄວ້ໃຫ້ເຮືອນນ້ອຍ ເຮືອນນ້ອຍເກັບຂອງ. ຕົ້ນແອັບເປິນນີ້ກະບໍ່ຮູ້ວ່າເປັນຈັ່ງໃດ ມັນຕັດມັນ ມັນກະປົ່ງງາມ ແຕ່ວ່າມັນຫາກບໍ່ເປັນໜ່ວຍ ຫຼືວ່າມັນແມ່ນຫຍັງເກາະ ມັນເສຍໃຈຫວາ ມັນກະບໍ່ເປັນໜ່ວຍ ເພາະວ່າໄປຕັດມັນຫວາ. ບາດນີ້ ຄຳວ່າມີແລ້ວກະບໍ່ເຫັນຜູ້ໃດກິນພໍເທົ່າໃດເນາະ ບັກແອັບເປິນກະໄດ້. ສາມີເພິ່ນກະໄປຊື້ ມີແນວ ເຂົາເຈົ້າຮ້ອງ Envy Apple ຢູ່ Costco ໂຕນັ້ນເພິ່ນວ່າມັນແຊບຫຼາຍວ່າຊັ້ນ ເພິ່ນກະເລີຍໄປຊື້ອັນນັ້ນກິນ ແລ້ວລະບໍ່ກິນຢູ່ບ້ານ. ຂ້ອຍກະຮູ້ຈັ່ງຊີ້ ຂ້ອຍກະມາຕັດມັນອອກຊະ ຕັດມັນອອກ ແລ້ວກະຊິໄດ້ເອົາເຮືອນນ້ອຍມາໃສ່ແທນ. ສອງຜົວເມຍຕັດ ຜົວກະຕັດອັນນ້ອຍໆ ແລ້ວເມຍກະຕັດນ້ອຍໆ ເກັບໃສ່ກະໂຫຼງຂີ້ເຫຍື້ອ ໃຫ້ມັນໄດ້ພໍຫັ້ນນະພວກເຈົ້າ. ອັນນັ້ນກະຊີ້ແຫຼະ ຜົມຂາວຢູ່ຫັ້ນແຫຼະ ບໍ່ໄດ້ຍ້ອມຜົມເດ້. ອັນນັ້ນເຖົ້າແລ້ວເນາະ ມັນກະປ່ອຍມັນໄປຈັ່ງຊັ້ນແຫຼະ. ເຮັດເກີດນັ້ນ ສອງຜົວເມຍກະຕ່າງອອກກຳລັງກາຍໄປພ້ອມ. ຕັດເທື່ອລະໜ້ອຍ ຕັດເທື່ອລະໜ້ອຍ ແລ້ວກະມາຕັດໃສ່ກະໂຫຼງຂີ້ເຫຍື້ອເທື່ອລະໜ້ອຍ ເກັບໄປເທື່ອລະໜ້ອຍ. ອັນນີ້ລາວກະຕັດອອກ ຕັດເຕະເທື່ອລະໜ້ອຍອອກມາ ອອກມາ. ບັດນີ້ກະເຫຼືອຫົວໃຫຍ່ມັນໄດ໋ບັດນີ້. ໄຄແດ່ເລື່ອຍ ອັນນີ້ຊື້ໃຫ້ເພິ່ນ ຊື້ມາຈາກ Amazon ມັນກະເຂົ້າດີ ຂະໜາດຕົ້ນບັກໃຫຍ່ຈັ່ງຊັ້ນ ມັນກະຍັງເຂົ້າເດ້ພວກເຈົ້າ. ຈັກໄຟຟ້າ ຕ້ອງໄດ້ສຽບໄຟຟ້າ ໃສ່ນ້ຳມັນເລື້ອຍໆ ເພາະວ່າໃຫ້ໂສ້ມັນນັ້ນຕັດງ່າຍຫັ້ນນະພວກເຈົ້າ. ຕັດກັນນັ້ນ ຂໍ້ເທື່ອແຕ່ລະຂໍ້ນ້ອຍໆລົງມາ ເພາະວ່າຕັດຢູ່ທາງເທິງຈັ່ງຊີ້ ເຮົາຕັດເປັນຂໍ້ ມັນຕັດງ່າຍເດ້. ບັດມັນລົງມາຮອດດິນແລ້ວ ມັນກະຢາກເອົາຍາກ ກະເລີຍຕັດແບບດຽວ ຕັດເທື່ອລະຂໍ້ ເທື່ອລະຂໍ້ເລີຍ ເພາະວ່າບ້ານເຮົາມັນແຄບເນາະ ຄັນໄປຕັດໃຫຍ່ບາດດຽວ ມັນກະມາເຕັງຕົ້ນດອກໄມ້ ຕົ້ນໄມ້ຂ້ອຍເບິດ ທີ່ປູກຢູ່ໃນກະຖາງ ກະເລີຍໄດ້ຕັດເປັນຂໍ້ເປັນຂໍ້ ໃຫ້ມັນລົງມາບ່ອນທີ່ອັນນັ້ນວ່າງ ມັນບໍ່ມີວ່າງຫຼາຍດອກ ແລ້ວມັນກະວ່າງເທົ່ານັ້ນແຫຼະ ກະເລີຍໄດ້ພາກັນຕັດເອົາແບບນັ້ນເອົາ. ກະໄຄແດ່ ແຕ່ວ່າອັນນັ້ນເລື່ອຍໄຟຟ້າມັນເຂົ້າດີ ຄັນເລື່ອຍບໍ່ເຂົ້າດີກະ ໂອ້ຍ ເປັນເວນຫາຫ້ອຍ ຫຍຸ້ງຍາກແຫຼະ. ປູກແລ້ວກະຕັດ ຕັດອອກແລ້ວກະປູກໃໝ່ ໝູນວຽນຢູ່ນີ້ລະ ອັນນັ້ນ ບ້ານນ້ອຍໆເນາະ. ພໍໄດ້ມີບ່ອນ ພໍໄດ້ມີບ່ອນປູກ ມີບ່ອນເກັບເຄື່ອງເກັບຂອງ ເພາະວ່າຂອງຢູ່ກາຣາຈມັນຫຼາຍໆ ມັນນັ້ນ ບໍ່ມີບ່ອນຊິຍ່າງໄປຍ່າງມາວ່າຊັ້ນຊະ ກະເລີຍເອົາສະຖານທີ່ນີ້ມາ ເອົາເຮືອນນ້ອຍມາຕັ້ງໃສ່. ນັ້ນກະຜັກອີເລີດ ຂ້ອຍກະຍັງບໍ່ໄປຫຼາຍ ຂ້ອຍອັນນັ້ນມັນ ຜັກອີເລີດນີ້ມັນລາມເນາະ ຂ້ອຍກະ ຕົ້ນໝາກ dragon fruit ຂ້ອຍກະເອົາອອກ ໂຕນີ້ມັນປູກໃໝ່ແລ້ວມັນຍັງບໍ່ທັນເປັນໜ່ວຍ ມັນກະເປັນໜ່ວຍສອງໜ່ວຍ ແຕ່ມັນນັ້ນ ກະເລີຍເອົາອອກ ມັນກະຍັງມີຫຼາຍ ມັນກະຍັງມີຫຼາຍຢູ່ ຫຼາຍຟຸມຢູ່ ເພາະວ່າປູກເຕັມ ປູກເລາະບ້ານເບິດເດ້. ມັນນັ້ນ ປູກຫຼາຍໆກໍກິນບໍ່ໄຫວເຂົາເຈົ້າ. ອັນນີ້ມັນກໍຍັງເປັນຝຸ່ມ ຝຸ່ມຕົວນັ້ນເປັນຫຼາຍ ຝຸ່ມໝາກ dragon ຕົວນັ້ນເປັນຫຼາຍ ເພາະມັນເປັນຕົ້ນເກົ່າ. ອັນທີ່ວ່າຕັດອອກນີ້ມັນເປັນຕົ້ນໃໝ່. ບັດນີ້ກໍລຽບຮ້ອຍແລ້ວພວກເຈົ້າ. ຂ້ອຍກໍທຳຄວາມສະອາດລຽບຮ້ອຍ. ສາມີຂ້ອຍກໍໄປກິນເຂົ້າພັກຜ່ອນ. ຂ້ອຍກໍດຳເນີນຕໍ່ ດຳເນີນຕໍ່ ອັນນັ້ນ ເຮັດໃຫ້ມັນກ້ຽງ ໃຫ້ມັນລຽບຮ້ອຍ. ບັດຍາມມັນເພິ່ນໄປເອົາເຮືອນນ້ອຍໄປໃສ່ ຍັງຊິໄດ້ໄປຊື້ທາຍຊື້ຫຍັງມາແປງໃຫ້ມັນດິນມັນທໍ່ໆກັນ. ອັນນີ້ເຕັມກະໂຫຼງນີ້ນີ້ເດ້ ຊິໄດ້ເອົາຖິ້ມ. ອັນນັ້ນ ຖິ້ມໃສ່ກະໂຫຼງຂີ້ເຫຍື້ອນີ້ແຫຼະ. ມັນເຕັມເບິດທັງສອງທັງສາມອັນ. ລຽບຮ້ອຍ ມາເບິ່ງນີ້ລຽບຮ້ອຍແລ້ວ. ກໍຍັງບໍ່ໄດ້ຢູ່ບໍ່ໄດ້ເຊົາເຈົ້າ. ອັນນີ້ລຽບຮ້ອຍແລ້ວກໍ ອັນນັ້ນ ໄປຕະຫຼາດຕະລີອີກ. ໄປຊື້ຂອງຢູ່ຂອງກິນ. ມື້ນີ້ວັນທິດ ມື້ນີ້ວັນທິດ ຊື້ມາໄວ້ເປັນອາທິດນະ ປະມານໄດ້ທິດໜຶ່ງບໍ່ນີ້. ໄຂ່ນີ້ກໍໄດ້ ຕັ້ງຊື້ຊີ້ນ ອັນນັ້ນ ເຂົາເຈົ້າຮ້ອງອີ່ຫຍັງເກາະ ຊີ້ນເສືອຮ້ອງໄຫ້ຫວາ ມັນມີນ້ຳມັນເດ້ຫັ້ນກໍ ເອົາມາໄວ້ເຮັດອັນຊີ້ນ ອັນຊີ້ນຫຼອດ ອັນນັ້ນທີ່ວ່າເຂົາປາດເອົາແຕ່ຊີ້ນມັນຫັ້ນກໍ ແລ້ວມາ ເຂົາເຈົ້າມາຂາຍຫັ້ນນະ. ອັນນັ້ນແຕະໜຶ່ງຕັ້ງວ່າ 40 ດອນ ໜ້ອຍດຽວໜຶ່ງເດ້. ບັດນີ້ຂ້ອຍກໍໄປຊື້ອັນໂຕກ້ອນໃຫຍ່ໆມັນແບບນີ້ແຫຼະ ກ້ອນໃຫຍ່ໆມັນ ແລ້ວຂ້ອຍກໍມາຊອຍເອົາ ມາຊອຍເອົາ ແລ້ວຂ້ອຍກໍມາເອືອບໃສ່ອັນ Korean barbecue sauce ນະ ອັນກໍມັນຊິເປັນຄືອັນຊີ້ນ Korean barbecue ແຫຼະ. ແລ້ວແຕ່ວ່າຂ້ອຍກໍຍັງບໍ່ລືມອັນຊາດລາວຂ້ອຍ ຂ້ອຍກໍເອົາຫົວສີໄຄມາຕຳໃສ່ ຫົວສີໄຄກັບອັນພິກໄທມາຕຳໃສ່ໃຫ້ມັນຫອມໆ. ອັນນັ້ນ ແລ້ວຂ້ອຍກໍໄດ້ອັນ ມີຊີ້ນຫຼອດ ຂ້ອຍກໍເຮັດຊີ້ນຫຼອດນຳ ອັນນັ້ນ ຂ້ອຍເຮັດຊີ້ນຫຼອດໄວ້ ຍາມບໍ່ໄດ້ເມື່ອຍເຮັດຢູ່ເຮັດກິນ ກໍເອົາຊີ້ນຫຼອດອອກມາຈືນກິນ. ກໍປະມານນີ້ລະ ມື້ນີ້ວັນອາທິດ.